ເນື້ອທີ່ຂອງຮູບສາມແຈທ່ຽງຄືດັ່ງຂໍ້ທີ່ ຂ ໄຂ່ນີ້ ເຮົາຮູ້ເງື່ອນໄຂແບບນີ້ ເຮົາຈະຄິດໄລ່ແນວໃດ? ທຸກຄົນທີ່ຍັງບໍ່ທັນຮູ້ ບໍ່ທັນເຂົ້າໃຈເນາະ ຕິດຕາມໄປພ້ອມໆກັນ. ອັນນີ້ຈະເປັນສືບເນື່ອງຈາກຄລິບທີ່ຜ່ານມາ ຖືວ່າໄດ້ແກ້ແລ້ວກ່ຽວກັບເນື້ອທີ່ຂອງຮູບສາມແຈທ່ຽງ ກໍລະນີຮູພື້ນ ແລະ ລວງສູງ, ແຕ່ມາໃນຂໍ້ທີ່ ຂ ໄຂ່ມື້ນີ້ລະແມ່ນເຮົາຮູ້ສາມຂ້າງເລີຍ ກໍຄືພື້ນເທົ່າ 6 ຊັງຕີແມັດ ແລະ ສອງຂ້າງນີ້ມັນເທົ່າກັນ ເທົ່າກັບ 5 ຊັງຕີແມັດ. ສອງມຸມພື້ນນີ້ມັນກໍເທົ່າກັນເນາະ, ແຕ່ວ່າຂໍ້ນີ້ຮູ້ສະເພາະແຕ່ຂ້າງກັນສາກ່ອນ. ແລ້ວເມື່ອເປັນແບບນີ້ເດ ເຮົາຈະຄິດໄລ່ເນື້ອທີ່ແນວໃດ? ໃນນີ້ສູດໃນການຄິດໄລ່ເບື້ອງຕົ້ນເລີຍກໍຄືຈະໄດ້ໃຊ້ເນື້ອທີ່ຂອງຮູບສາມແຈທົ່ວໄປຄືເກົ່າເນາະ, ກໍຄື S ໝາຍເຖິງເນື້ອທີ່ ຈະເທົ່າກັບພື້ນຄູນໃຫ້ລວງສູງຫານສອງ. ເວລານີ້ພື້ນເຮົາຮູ້ແລ້ວ 6 ຊັງຕີແມັດ, ລວງສູງນີ້ເຮົາບໍ່ຮູ້ເວລານີ້ເນາະ, ລວງສູງບໍ່ຮູ້, ແຕ່ເຮົາສາມາດຊອກໄດ້. ຊອກໄດ້ແນວໃດ? ສັງເກດ, ໃຫ້ທຸກຄົນສັງເກດຮູບສາມແຈສາກໂຕນີ້ນີ້, ສາກຢູ່ມຸມນີ້, ເຊິ່ງອັນນີ້ນີ້ເຮົາເອີ້ນວ່າແມ່ນຂ້າງກົງສາກ, ອັນນີ້ເຮົາເອີ້ນວ່າແມ່ນຂ້າງຕິດແປະ, ສ່ວນຂ້າງນີ້ເຮົາເອີ້ນວ່າຂ້າງເຊິ່ງໜ້າ ຫຼືວ່າກົງໜ້າ. ໃນນີ້ອີງຕາມຫຼັກເກນປີຕາກໍ ສາມາດຊອກຫາລວງສູງໂຕນີ້ໄດ້ເລີຍ. ຫຼັກເກນປີຕາກໍມັນບອກວ່າ ກຳລັງສອງຂອງຂ້າງກົງສາກ ກໍຄືຫ້າກຳລັງສອງ, ຂ້າງກົງສາກນີ້ກົງກັບມຸມສາກ ເອີ້ນວ່າຂ້າງກົງສາກ. ກຳລັງສອງຂອງຂ້າງກົງສາກເທົ່າກັບຜົນບວກລະຫວ່າງກຳລັງສອງຂອງສອງຂ້າງມຸມສາກ. ນີ້ ຂ້າງນີ້ກັບຂ້າງນີ້ເປັນມຸມສາກ, ນີ້ກໍຈະເປັນລວງສູງກຳລັງສອງ ບວກໃຫ້ສ່ວນນີ້ ມານີ້ ມັນເປັນເຄິ່ງໜຶ່ງຂອງຫົກ. ເພາະວ່າຫຍັງ? ເສັ້ນໂຕນີ້ແມ່ນຈາກຈໍລົງມາຕັ້ງສາກກັບພື້ນ, ໃນເມື່ອເປັນຮູບສາມແຈທ່ຽງ ແຕ່ນີ້ມານີ້ ແຕ່ນີ້ຖືກແບ່ງອອກເປັນສອງສ່ວນເທົ່າກັນ, ສະນັ້ນແຕ່ນີ້ມານີ້ຈະເທົ່າກັບ 3 ຊັງຕີແມັດ. ແຕ່ນີ້ມານີ້ ນີ້ກໍຈະເປັນສາມກຳລັງສອງ, ໂຕນີ້ກໍຈະເປັນ 25 ເພາະວ່າຫ້າກຳລັງສອງເທົ່າກັບຫ້າຄູນຫ້າເທົ່າກັບ 25. ໂຕນີ້ຂຽນຄືເກົ່າ, ສາມກຳລັງສອງກໍຄືສາມຄູນສາມເທົ່າກັບເກົ້າ. ຈາກນີ້ເຮົາກໍຍ້າຍໂຕນີ້ມາ ກໍຈະໄດ້ເປັນ ຮາກກຳລັງສອງນີ້ເທົ່າກັບ 25 ໂຕນີ້ປີ້ນຄືນເດີ ຂຽນແນວໃດກໍໄດ້ເນາະ, ບວກຍ້າຍມາເປັນລົບ, ນີ້ກໍຈະເປັນລວງສູງກຳລັງສອງ ລົບຮາກກຳລັງສອງນີ້ເທົ່າກັບ ໂຕນີ້ອອກຢູ່ 16. ເວລານີ້ເອົາຮາກກຳລັງສອງເຂົ້າທັງສອງຟາກ, ໂຕນີ້ຕັດຖິ້ມໄປຈະເຫຼືອລວງສູງຂອງເຮົານີ້ເທົ່າກັບຮາກກຳລັງສອງຂອງ 16 ນີ້ເທົ່າກັບ 4. ກໍໝາຍຄວາມວ່າແນວໃດ? ໂຕນີ້ແມ່ນເທົ່າກັບ 4 ຊັງຕີແມັດ. ຫຼັງຈາກເຮົາໄດ້ແບບນີ້ແລ້ວ ກໍຖືວ່າບໍ່ມີບັນຫາ, ບາດນີ້ເນື້ອທີ່ຂອງເຮົາກໍຈະໄດ້ເລີຍ ເທົ່າກັບພື້ນແມ່ນ 6 ຊັງຕີແມັດ ຄູນໃຫ້ລວງສູງ, ລວງສູງແມ່ນຊອກຫາໄດ້ເມື່ອກີ້ນີ້ ກໍຄືເທົ່າກັບ 4 ຊັງຕີແມັດ ຫານໃຫ້ສອງ ເທົ່າກັບຫົກສີ່ 24 ຊັງຕີແມັດຄູນຊັງຕີແມັດ ຈະກາຍເປັນຊັງຕີແມັດກຳລັງສອງ ເຊິ່ງເຮົາເອີ້ນວ່າເປັນແມັດຕາ. ທັງໝົດນີ້ຫານໃຫ້ສອງ ເທົ່າກັບ 24 ຫານສອງໄດ້ 12 ໝາຍຄວາມວ່າເນື້ອທີ່ຂອງຮູບນີ້ແມ່ນເທົ່າກັບ 12 ຊັງຕີແມັດຕາ ຫຼືວ່າ 12 ຊັງຕີແມັດ. ຫາກວ່າຄລິບນີ້ຖືກໃຈກໍຝາກທຸກຄົນນັ້ນກົດໃຈ, ໄລ ແຊ ແລະ ຕິດຕາມ. ແລ້ວໃນຄລິບຕໍ່ໄປເນາະ ຢ່າລືມ ຈະເປັນກໍລະນີແບບນີ້ເນາະ, ມັນກໍຄ້າຍໆກັນເນາະ, ຮູ້ສາມຂ້າງ ແຕ່ວ່າບໍ່ໃຊ້ວິທີປີຕາກໍ ເຮົາຈະໃຊ້ວິທີໃດເນາະ? ຕິດຕາມເພຈໄວ້ເລີຍ ແລ້ວຈະໄດ້ມາພົບກັນວິທີແກ້ໃນຂໍ້ນີ້ໃນມື້ຕໍ່ໄປ.